ອຍຍັງໄດ້. ເຈົ້າບໍ່ໄດ້ໄປໂທຫາອັນເຈົ້າຂອງເຮືອນບໍ່ຊະ? ຈັກແລ້ວ ເຈົ້າຂອງເຮືອນ ຂຶ້ນຕັງບິດມັນອັນຄວັນຂຶ້ນສູງອີ່ຫຼີໃດ໋. ກໍບໍ່ມີໃຜຊ່ອຍຫຍັງໄດ້. ເຈົ້າບໍ່ໄດ້ໄປໂທຫາອັນເຈົ້າຂອງເຮືອນບໍ່ຊະ? ຈັກແລ້ວ ເຈົ້າຂອງເຮືອນ ຂຶ້ນຕັງບິດມັນອັນຄວັນຂຶ້ນສູງອີ່ຫຼີໃດ໋. ນັບຕັ້ງແຕ່ 10,000 ກີບຂຶ້ນໄປ. ຕອນນັ້ນເຮັດຫຍັງກໍເອື້ອຍທາງນັ້ນ? ເຮັດຫຍັງຕອນນັ້ນ? ຕອນໃດລະ? ຕອນໄຟໄໝ້. ຕອນໄຟໄໝ້ຢູ່ເມືອນາລະ. ຢູ່ເມືອນາ. ຢູ່ເມືອນາ ດຳນາ. ດຳນາ. ດຳນາ ລູກກໍຢູ່ພູໝົດ ບໍ່ມີໃຜ. ເລກບັນຊີຊິໃຫ້ ຊິແລ້ວເລີຍ. ຍັງ ຢູ່ທ້າຍຄລິບ ຫຼືຫົວຄລິບ ສອງໝ່ອງເນາະ ເນາະ. ອໍ ພີ່ນ້ອງເອີຍເນາະ ບັດນີ້ກໍໄດ້ ອັນນີ້ກໍຄືຍິນຂ່າວວ່າຊື້ເຮືອນເກົ່າເຂົາເຈົ້າແດ່ແມ່ນບໍ່? ຊື້ເຮືອນເຂົາເຈົ້າ. ສົງໄສແຕ່ແນວດຽວ. ໃຊ້ກະດານໄຟຊ່ວຍ. ແຕ່ວ່າ ໄຟບ້ານຢູ່ກາງ. ໝັ້ນໃຈວ່າໄຟຟ້າລັດວົງຈອນ? ໝັ້ນໃຈແບບນັ້ນແຫຼະລະ. ຢູ່ໃສລະບັດ? ບໍ່ມີແຫຼະຄຳເອີຍ ຢູ່ຖຽງນາແຫຼະຖ້າ. ນາກໍບໍ່ແມ່ນນາເຈົ້າຂອງຊ້ຳເນາະ. ນາກໍບໍ່ແມ່ນນາເຈົ້າຂອງ. ວ່າຊິຢູ່ຖຽງນາຖ້າກ່ອນ. ຖຽງນາຖ້າກ່ອນ. ຊັບສິນຊັບສົມບັດນີ້ ທຸກສິ່ງທຸກຢ່າງເຮົາໂຮມມາໃສ່ເຮືອນນີ້ເບິດເນາະ ແມ່ນບໍ່? ເບິດ ບໍ່ເຫຼືອຫຍັງ. ໂຮມມາໃສ່ຢູ່ນີ້ບໍ່ເຫຼືອ ສິ່ງທຸກຢ່າງເອົາມາໂຮມໃສ່ນີ້ ບັດໄຟບັດໄໝ້ເບິດບາດນີ້ເນາະ. ໂດຍ ເອົາ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍເດີພີ່ນ້ອງເດີເນາະ. ຕັດພາບມາອີກບັດນີ້ພີ່ນ້ອງເອີຍ ມີແຕ່ກອງຂີ້ເຖົ້າບາດນີ້ກໍໄດ້ເນາະ ກອງຂີ້ເຖົ້າ ໄຟໄໝ້ພີ່ນ້ອງເອີຍເນາະ. ປາດໂທ້ ບໍ່ເຫຼືອຫຍັງສັກຢ່າງເນາະ ສັງກະສີກະໂກບເຂົ້າໄປເລີຍນີ້ເດ້. ພໍດີວ່າມື້ນີ້ເດີພີ່ນ້ອງເດີເນາະ ເອົາ ສະບາຍດີອີກເທື່ອ ພົບພໍ້ກັບບ່າວຈິດ ມື້ນີ້ກະຢູ່ທີ່ບ້ານ ອະໄລພີ່ນ້ອງເອີຍ ບາດນີ້ກໍໄດ້ ດຽວຊິໄປຖາມລາວ. ພໍດີວ່າມີທາງອັນນ່າ ຊາວບ້ານເນາະ ເພິ່ນແນະນຳມາ ເພິ່ນວ່າ ບ່າວຈິດເອີຍເນາະ ໄປເບິ່ງແດ່ວ່າຊັ້ນ ສົງສານຄອບຄົວເພິ່ນເດ້ ແຮງທຸກບັດແຮງຊ້ຳວ່າຊັ້ນຫັ້ນນະພີ່ນ້ອງເອີຍ. ໄຟໄໝ້ນີ້ແຫຼະນະພີ່ນ້ອງເອີຍ ເພິ່ນວ່າ ໂຈນຂຶ້ນເຮືອນ ປຸ້ນເຮືອນ 10 ເທື່ອ 10 ຄັ້ງເນາະ ກໍຍັງບໍ່ສ່ຳໄຟໄໝ້ເຮືອນເທື່ອໜຶ່ງພີ່ນ້ອງເອີຍ ກໍແມ່ນຄວາມເພິ່ນວ່າຢູ່ໄດ໋ລະ. ໄປຊະເນາະ ດຽວມາກັບທາງສາມີນາ ໃຊ່ໄໝນາ ເອົານີ້ມາໃຫ້ແດ່ເດີ. ພໍດີຊື້ຂະໜົມແດ່ມາຕ້ອນແດ່ພີ່ນ້ອງເອີຍ ດຽວຊິເຂົ້າໄປຖາມໄຖ່ເບິ່ງກ່ອນ. ຍັງບໍ່ທັນມອດບໍ່ນະ? ຄືຄວັນກຸ້ມໂລດກີ້ນີ້ ບໍ່? ໂທ້ ເບິ່ງແດ່ພີ່ນ້ອງເອີຍ ເຫຼືອແຕ່ຂີ້ເຖົ້າເນາະ. ເອົາ ສະບາຍດີ ສະບາຍດີ. ນີ້ລະ ມີຫຍັງກໍບໍ່ມີໝົດພີ່ນ້ອງເອີຍ. ໄໝ້ເລີຍຕິ ໄໝ້ຄັກໄໝ້ແນ່ນີ້ ໄໝ້ຄັກໄໝ້ແນ່ ເຂົ້ານ້ຳຈຳປາກໍບໍ່ເຫຼືອ ມີຫຍັງກໍບໍ່ເຫຼືອ. ນອນໃສມື້ຄືນ? ມື້ຄືນນີ້ນອນຢູ່ຖຽງນາພຸ້ນແຫຼະ. ເຮັດກໍເຮັດນາເຂົາເຈົ້າຫັ້ນແຫຼະລະເອີຍ ບໍ່ມີບ່ອນເຮັດ ພໍໄດ້ກິນເຂົ້າ. ນາກໍບໍ່ແມ່ນນາເຈົ້າຂອງຊ້ຳ. ນາກໍບໍ່ແມ່ນນາເຈົ້າຂອງຊ້ຳດອກ. ເຮັດກະ ລູກກໍມີສີ່ຄົນ ລູກກັບຜູ້ຊາຍ ຜູ້ຊາຍໜຶ່ງຄົນ ແມ່ຍິງໜຶ່ງຄົນ 13 ກັບ 14 ປີ. ແມ່ດຳນາຖ້າແມ່ກັບພໍ່. ດຽວນີ້ໄປດຳນາຢູ່ພຸ້ນບໍ່? ໄປດຳນາຢູ່ພຸ້ນ ດຽວນີ້ນະ. ໂດຍ ໂດຍ ພີ່ນ້ອງເອີຍ ມີຫຍັງກໍບໍ່ເຫຼືອ. ໂອ້ ໄໝ້ເບິດຄັກແນ່ເລີຍເນາະ. ຜ້າຫົ່ມແພປົກ ເສື້ອຜ້າໜ້າແພກໍບໍ່ເຫຼືອແຫຼະ. ຍັງເຫຼືອເທົ່ານີ້ບໍ່ເສື້ອ? ເສື້ອກໍຍັງສອງສາມໂຕນີ້ແຫຼະຫຼ້າເອີຍ. ເຈົ້າສົ່ງເສື້ອຄາຄິງນະເນາະ. ຊ່ຳເສື້ອຄາຄິງຫັ້ນແຫຼະ ມັນຫຍັງກໍບໍ່ເຫຼືອຈັກດີ້. ໂດຍ ໂດຍ ໄປພຸ້ນກໍໄດ້ ໄປ ໃສ່ໄປ. ມັນແດດໄປເນາະ. ຫຍັງກໍບໍ່ເຫຼືອ ເບິດຄັກແນ່. ບໍ່ຍັງຕູ້ເຢັນບໍ່ນີ້ນະ? ຕູ້ເຢັນກໍໝົດ ຕູ້ເຢັນກໍໝົດເລີຍບໍ່? ມັນຫຍັງກໍບໍ່ມີແລ້ວ ໄໝ້ເບິດເລີຍລະພີ່ນ້ອງເອີຍເນາະ. ບໍ່ເຫຼືອສັກຢ່າງເນາະ. ມື້ນີ້ກໍຖືວ່າ ປາໂທ້ ຊິມາເບິ່ງພີ່ນ້ອງເອີຍເນາະ. ອັນນີ້ມັນເປັນຫຍັງກໍຊະນີ້ບໍ່? ມານີ້ເອີຍ ມານີ້ກໍໄດ້ເຈົ້ານະ. ລົດໄຖບໍ່? ອັນນີ້ນະ ຈັກລົດໄຖ ຈັກປັ່ນເຂົ້າລະ ກໍຍັງໃຊ້ໄດ້ຢູ່ ແຕ່ວ່າປະໄວ້ຢູ່ເຮືອນ. ເອົາ ທີແລກນະໃຊ້ໄດ້ຢູ່ແມ່ນບໍ່? ທີແລກກໍຍັງໃຊ້ໄດ້ຢູ່ ປະໄວ້ຢູ່ເຮືອນ ປົກໄວ້. ຈັກປັ່ນເຂົ້າບໍ່? ເອີ ໜ່ວຍມັນນະ ແມ່ຍ່າເມືອບ້ານ. ເອີ ໂດຍ ເດີພໍ່ເດີ ສະບາຍດີເດີເນາະ. ສະບາຍດີ. ອັນນີ້ບໍ່ ທາງຜົວແມ່ນບໍ່? ຜົວ. ເອີ ເບິ່ງເດີອີຫຼ້າເດີ. ອີຫຼ້າເຕະເລີຍ ອັນນີ້ນະ ເຕະສັງກະສີເດ້ ເຕະສັງກະສີໄຟໄໝ້. ລູກສາວຫຼ້າບໍ່? ອັນນີ້ລູກສາວຫຼ້າ ອັນນີ້. ເອີ 8 ປີ ຜູ້ນີ້ນະ. 8 ປີເນາະ. ແມ່ນ. ໄຟຍັງບໍ່ທັນໄດ້ອັນນັ້ນປານໃດນີ້ເນາະ ແມ່ນບໍ່? ຄືເຫັນຄວັນກຸ້ມດູກິນ. ຫາກະມອດມື້ເຊົ້ານີ້ ຫາກະມອດຕິ ໄຟນະ. ໄປເມືອນາໝົດ ບໍ່ມີໃຜຢູ່ເຮືອນ. ເອີ ເປັນຕາຢ້ານໃນຊ່ວງນີ້ເນາະ. ໄດ້ຍິນແຕ່ໝູ່ໂທໄປວ່າ ເອີຍ ໄຟໄໝ້ເຮືອນໂຕວ່າ. ບໍ່ ໄປ ພາກັນໄປນັ່ງພຸ້ນປະ ພາກັນໄປນັ່ງພຸ້ນແຫຼະ. ດຽວຖາມໄຖ່ຄັກໆກ່ອນພີ່ນ້ອງເອີຍ. ໂອ້ ເຕະທັງທີເລີຍລະ. ໄດ້ແຕ່ເບິ່ງເດ້ອັນນີ້ເນາະ. ໄດ້ແຕ່ເບິ່ງຫັ້ນແຫຼະລະ ໄດ້ແຕ່ເບິ່ງອັນນີ້. ໂອ້ ມີແຕ່ຂີ້ເຖົ້ານັ້ນແຮງຄັກກັນເນາະ ໝຸ່ນ ໝຸ່ນອຸ້ຍປຸ້ຍ. ພຸ້ນ ຢູທູບເບີຄືກັນບໍ່ນັ້ນກະ? ເອີ ເອີ ອີຫຼ້າມານັ່ງໂລດໄປ ມານັ່ງນີ້. ເອີ ເບິ່ງ ຖາມໄຖ່ເບິ່ງກ່ອນ. ເອີ ມາພີ້. ໂອ້ຍ ສຸດຍອດເນາະ. ເອົາ ພີ່ນ້ອງເອີຍເນາະ ບາດນີ້ກໍໄດ້ ບ້ານຫຍັງເກາະນີ້? ບ້ານຄຳສະຫວ່າງລະ. ບ້ານຄຳສະຫວ່າງ ເມືອງໄຊພູທອງ ແຂວງສະຫວັນນະເຂດ. ໂອ້ ບ້ານຄຳສະຫວ່າງ. ໂອ້ ແຖວຫຼັກ 35 ເຮົານີ້ເນາະ. ເອີ ແຖວຫຼັກ 35 ເຮົານີ້ແຫຼະ. ແຖວຫຼັກ 35 ນີ້. ເຮີ້ຍ ເຈົ້າຊື່ແນວໃດເກາະ? ຊື່ນາງ. ເອີຍ ນາງ. ໂດຍ ນີ້ຄຳ. ອ້າຍຄຳ. ຊື່ຄຳ. ຄຳບໍ່? ຄຳ. ໂອ້ ເປັນຈັ່ງໃດກໍ ຄືວ່າເປັນຈັ່ງໃດ ເຮືອນຫຼັງນີ້ມັນບໍ່ແມ່ນເຮືອນຕົວເອງບໍ່ ທີແລກຕະກີ້ນີ້? ທີແລກນັ້ນຊື້ຄຳ ເຮືອນເຂົາເຈົ້າ ເຮືອນຢູ່ໃນນີ້ ແລ້ວຊື້ເພິ່ນມາຢູ່ນີ້ ເອີ ຂາຍໃຫ້ ແລ້ວຊື້ມາ. ຊື້ເຮືອນເກົ່າເຂົາເຈົ້າ. ຊື້ເຮືອນເກົ່າເຂົາເຈົ້າ. ໂອ້ FC ມາຮອດກ່ອນແລ້ວ. ອ້າວ ສະບາຍດີເດີ ສະບາຍດີ ສະບາຍດີ. FC ມາຮອດກ່ອນແລ້ວ. ໂດຍ ນີ້ເດ້ເນາະ. ເຫັນແຕ່ເສົາບັດນີ້. ແມ່ນ ເຫັນແຕ່ເສົາ ກັບຂີ້ເຖົ້າ. ແມ່ນ ເຫັນແຕ່ເສົາກັບຂີ້ເຖົ້າ ພີ່ນ້ອງເອີຍ. ຈຶ່ງຜູ້ໃດມີນ້ຳໃຈ ແມ່ນ ໃຈສັດທາ ນີ້ເປັນເຈົ້າຂອງ ເຈົ້າຂອງເຮືອນ ອັນນີ້ເປັນເມຍ ອັນນີ້ເປັນຜົວ. ສິ່ງທີ່ຍັງເຫຼືອກະ ຊ່ຳນີ້ແຫຼະ ຄືພີ່ນ້ອງເຫັນນີ້ແຫຼະ ມັນຊິໃຊ້ຫຍັງໄດ້ງານນີ້ ບໍ່ໄດ້ຊ່ຳໃດນີ້ເນາະ. ໃຊ້ຫຍັງບໍ່ໄດ້ຈັກຢ່າງເລີຍ. ໃຊ້ຫຍັງບໍ່ໄດ້ແຫຼະ. ເອີ ທຸກຢ່າງ ນັບຕັ້ງແຕ່ ທຸກຢ່າງວ່າຊັ້ນໆເນາະ ບໍ່ຈັກແນວຊິນັບເລີຍ ເພາະວ່າມັນໝົດທຸກຢ່າງເດ້ພີ່ນ້ອງ. ມື້ວານນີ້ ວັນທີ 29 ມື້ວານນີ້ກໍມາບໍ່? 30 ພໍ້ບໍ່ມື້ວານນີ້? ກໍພໍ່ນີ້ແຫຼະເປັນຄົນມາຮອດກ່ອນ. ໂອ້ ແຕ່ວ່າເຮັດຫຍັງໃຫ້ບໍ່ໄດ້ ມັນກຸ້ມແຮງເລີຍ ກໍເລີຍບໍ່ຈັກແນວຊິເຮັດ. ກໍມີຄົນຢູ່ ມີຄົນແປດຄົນແລ່ນມາຮອດກ່ອນວານນີ້. ແຕ່ໄຟເນາະ ຫຍັງກໍບໍ່ໄດ້ເດ້ເນາະ. ມັນເຂົ້າໃກ້ບໍ່ໄດ້ແລ້ວກໍ ກໍຊ່ວຍເຫຼືອບໍ່ໄດ້ແລ້ວເນາະ. ເອີ ເຈົ້າຊິໃຊ້ນ້ຳກັບໄຟ ມັນບໍ່ມີໄຟແລ້ວບາດ ນ້ຳມັນມີແຕ່ເທົ່ານີ້ ເຫຼືອຫັ້ນກໍບໍ່ມີຄົນຢູ່ຈັກໝ່ອງ. ໃຜກໍໄປ ໃຜກໍໄປໄຮ່ໄປນາໝົດ. ກໍຈຳເປັນກໍບໍ່ຈັກແນວເຮັດ ແລ້ວກໍພາກັນຢືນເບິ່ງ ແລ່ນກໍມາຮອດແຕ່ຫັ້ນ ພາກບ່ອນລົດເຈົ້າໄປຫັ້ນ ເຂົ້າມາຮອດບ່ອນລົດເຈົ້ານີ້ເຂົ້າບໍ່ໄດ້. ໂອ້ ຮ້ອນແຮມເນາະ. ໂອ້ຍ ໄຟມັນກຸ້ມທົ່ວເບິດເລີຍເນາະ. ແຕ່ກ່ອນຫັ້ນແນມມາຫັ້ນວ່າໃຜຈູດຂີ້ເຫຍື້ອ. ເອີ ຈູດຂີ້ເຫຍື້ອນີ້ ຄືຄວັນດຳແທ້ວະ. ແນມມາວ່າ ກະເຮືອນບັກຫວັງຢູ່ພີ້. ອັນນີ້ຄືຜູ້ທີ່ວ່າເຫັນເຫດການນີ້ເນາະ. ກະແມ່ນ ກະແມ່ນ ເອີ ກະແມ່ນ ແນມມາວ່າ ໄຟນີ້ມັນຄວັນຢູ່ນີ້ນີ້ ບໍ່ແມ່ນຄວັນເຮືອນບັກຫວັງວະ. ເຮືອນບັກຄຳວະ ໃຜວ່າໄປຈູດຂີ້ເຫຍື້ອ. ເອີ ໃຜຈູດຂີ້ເຫຍື້ອ. ບາດນີ້ແນມມາອີກ ບາດຮອບສອງມັນຄວັນແຮງແທ້ບາດນີ້ ວ່າມັນບໍ່ແມ່ນໄດ໋ສູ ມັນກໍບອກເດັກນ້ອຍຢູ່ໃນຫັ້ນແຫຼະ ກໍພໍດີເດັກນ້ອຍມາ. ໂອ້ ເຂົາບັກອັນນັ້ນເດ້ ເຂົາບັກຕູນບັກຫຍັງ ແລ່ນສູວ່າ. ໂອ້ ສັ່ງວ່າແລ່ນ ເຂົາກໍແລ່ນມາ ແລ່ນມາ ເຮັດໃຫ້ມັນໄຟມັນກຸ້ມແລ້ວບາດນີ້. ກໍເລີຍ ພາກັນຢືນເບິ່ງເລີຍ ເຮັດຫຍັງບໍ່ໄດ້. ຄືເພິ່ນວ່າແຫຼະເນາະ ຫຍັງກໍໂຈນປຸ້ນເຮືອນບໍ່ ໂຈນເຂົ້າເຮືອນ 10 ເທື່ອ 20 ເທື່ອ ຍັງບໍ່ທໍ່ໄຟໄໝ້ເຮືອນເທື່ອໜຶ່ງເນາະ. ແມ່ນ. ແມ່ນຄວາມເພິ່ນວ່າ ແມ່ນ. ອັນນີ້ບໍ່ມີຫຍັງເລີຍນີ້ເນາະ. ບໍ່ມີຫຍັງເລີຍ ທຸກຢ່າງເລີຍນີ້ ຄືພີ່ນ້ອງ. ນີ້ຜູ້ມາຮອດ ຜູ້ມາຮອດກ່ອນ. ເອົາອີກລະ. ອີຫຼ້າ ແມ່ນລູກ ອ້າວ ມາຮອດກ່ອນ ຄົນທີ່ມາຮອດກ່ອນ. ແຕ່ມາມື້ ຈະໄດ້ຊື່ວ່າຈັ່ງໃດນີ້? ຊື່ມິວ. ນ້ອງມິວ. ມື້ນີ້ວັນທີ 30 ກະຂໍຄວາມ FC ກໍເວົ້າໄປເລີຍ ຂອງ FC. ແມ່ນຢູ່ ແມ່ນຢູ່ເນາະ. ສັບສົນກັນເນາະ. ໄປເລີຍ ໄປເລີຍເນາະ. ຕາມສະບາຍ ຕາມສະບາຍເນາະ ຊ່ວຍເຫຼືອກັນໄປພີ່ນ້ອງເອີຍເນາະ. ກະຂໍຄວາມຊ່ວຍເຫຼືອຈາກພີ່ຈາກນ້ອງໝົດສູ່ຜູ້ສູ່ຄົນເນາະ ຜູ້ຢູ່ເໜືອຢູ່ໃຕ້ ຢູ່ໄທຢູ່ລາວ ແລ້ວແຕ່ລູກແຕ່ຫຼານ ຜູ້ໃດຊິມີຄວາມ ມີນ້ຳໃຈ ນັບຕັ້ງແຕ່ 10,000 ກີບຂຶ້ນໄປ. ຕອນນັ້ນເຮັດຫຍັງກໍເອື້ອຍທາງນັ້ນ? ເຮັດຫຍັງຕອນນັ້ນ? ແນວໃດກໍແລ້ວແຕ່ ຕອນໄຟໄໝ້. ຕອນໄຟໄໝ້ຢູ່ເມືອນາລະ. ຂຶ້ນໄປ ຢູ່ເມືອນາ. ຢູ່ເມືອນາ ດຳນາ. ດຳນາ. ດຳນາ ລູກກໍຢູ່ພູໝົດ ບໍ່ມີໃຜ. ເລກບັນຊີຊິໃຫ້ ຊິແລ້ວເລີຍ. ຍັງ ຢູ່ທ້າຍຄລິບ ຫຼືຫົວຄລິບ ສອງໝ່ອງເນາະ. ຊິໃຫ້ພີ່ໃຫ້ນ້ອງ ແລ້ວກະເບິ່ງ ຊ່ວຍເຫຼືອກັນນີ້ແຫຼະ ມັນບໍ່ເຫຼືອຫຍັງຈັກຢ່າງເດ້. ແມ່ນຫຍັງກໍບໍ່ເຫຼືອແຫຼະ. ນັບແຕ່ກະໂປະກະປ໋ອງ ເຂົ້ານ້ຳຊ້ຳປາ ທຸກຢ່າງ ບໍ່ມີຫຍັງເຫຼືອ. ຢູ່ ໄມ້ເນາະ ໄຟເນາະ. ຂໍຄວາມຊ່ວຍເຫຼືອຈາກພີ່ຈາກນ້ອງ ເບິດສູ່ຜູ້ສູ່ຄົນເນາະ. ເອົາ ໄປກ່ອນນະ. ເຂົາເຈົ້າໂທບໍ່? ເຂົາເຈົ້າໂທມາ ເຂົາເຈົ້າໂທມາບອກເນາະ. ສະຕິກມາບອກ. ເຂົາເຈົ້າໂທມາບອກ. ໄຟໄໝ້ເຮືອນເຮັດຈັ່ງໃດບໍ່? ຂີ່ລົດຈັກ ຫຼືວ່າ ຂີ່ລົດໄຖນີ້? ຂີ່ລົດໄຖເລີຍ. ຫັນຕີນລົດໄຖພ້ອມແມ່ນບໍ່? ເຂົ້າມາແບບບໍ່ເຫຼືອຫຍັງແລ້ວ. ເພື່ອຫັນຕີນລົດໄຖແລ້ວ ໄໝ້ເບິດແລ້ວເນາະ. ໄໝ້ເບິດ. ອໍ ພີ່ນ້ອງເອີຍເນາະ ບັດນີ້ກໍໄດ້ ອັນນີ້ກໍຄືຍິນຂ່າວວ່າຊື້ເຮືອນເກົ່າເຂົາເຈົ້າແດ່ແມ່ນບໍ່? ຊື້ເຮືອນເຂົາເຈົ້າ. ສົງໄສແຕ່ແນວດຽວ. ບໍ່ໃຊ່ກະດານ ກະດານໄຟຄືໄວ້. ແຕ່ວ່າ ກະດານໄຟໄວ້ຢູ່ກາງ. ໝັ້ນໃຈວ່າໄຟຟ້າລັດວົງຈອນ? ໝັ້ນໃຈແບບນັ້ນແຫຼະລະເອີຍ. ໃຜກໍບໍ່ເຫັນເດ້ເນາະ. ຍັງມີ ຍັງມີເດ້ເນາະ. ບໍ່ເຫຼືອຫຍັງເລີຍເນາະ. ຍັງກໍຄືວ່າໄປຫາຂໍເຂົ້າ ບໍ່ເຮັດນາຍັງຂໍເຂົ້າຢູ່ບໍ່? ອັນ ບໍ່ແມ່ນອັນນັ້ນລະ ໄປຫາ ເປັນໃດ ຮັບນາຮັບຈ້າງອັນນັ້ນລະ ອັນຜູ້ຄິດເຫັນກໍເອົາໃຫ້ແດ່ ຜູ້ເພິ່ນວ່າອັນ ເພິ່ນກໍເອົາໃຫ້ ເຂົ້າເອື້ອຍນັ້ນຍັງແປດສອບ ເຂົ້າເອື້ອຍນັ້ນ ຍັງແປດບໍ່? ເພິ່ນນີ້ໄປດຳນາຊ່ວຍເອື້ອຍຊ່ວຍນ້ອງ ມັນເພິ່ນຊີ້ໃຫ້ນຳ. ແຕ່ບ້ານນາເຈົ້າຂອງນະບໍ່ມີດອກຕິ? ບໍ່ມີ. ມັນກໍ ເຮັດນາຄົນອື່ນນັ້ນແຫຼະ. ເຮັດນາຄົນອື່ນ. ເຂົາບໍ່ເຮັດແຫຼະ ເຂົາມາບອກໄປໃຫ້ເຮັດ. ເບິດແລ້ວເຂົ້ານະ ເບິດແລ້ວບັດນີ້ເນາະ ໄໝ້ເບິດ ບໍ່ເຫຼືອຫຍັງແລ້ວເນາະ. ບໍ່ເຫຼືອແລ້ວລະ. ເຫຼືອແລ້ວພີ່ນ້ອງເອີຍ. ໂອ້ ຫຍັງກໍບໍ່ເຫຼືອແລ້ວ ເຫຼືອລົດໄຖຄັນດຽວນີ້ແຫຼະ. ລົດໄຖ ຍັງເຫຼືອລົດໄຖຄາໂດເນາະ. ລົດໄຖຄາໂດແຫຼະ. ໂອ້ຍເນາະ ອີຫຼ້ານີ້ນະ ເຮັດຫຍັງຊະ ຕອນໄຟໄໝ້ນະ ແລ່ນມານຳແມ່ບໍ່? ເຈົ້າແລ່ນມານຳແມ່ບໍ່? ຢູ່ນາ. ຢູ່ນາເລີຍ. ເຫັນມື້ວານນີ້ເຫັນຄລິບແດ່ ທາງຊາວບ້ານເພິ່ນບອກວ່າ ມາເບິ່ງແດ່ເດີ ມາຊ່ອຍລາວແດ່. ແຕ່ເຮືອນນີ້ມັນເປັນຈັ່ງໃດ ເປັນຝາຫຍັງ? ຝາໄມ້ລະ. ຝາໄມ້ເລີຍແມ່ນບໍ່? ຝາໄມ້ໝົດເລີຍ. ບໍ່ແມ່ນຝາໄມ້ກະຈາດເນາະ. ອັນທາງໜ້ານັ້ນ ອັນໃສ່ແບບຝາໄມ້ເຫ້ຍຫັ້ນເດ້. ໂອ້ ທາງໜ້ານັ້ນ. ຍັງໄວ. ບັດນີ້ຊິເຮັດຈັ່ງໃດລະບັດນີ້ ຢູ່ໃສລະບັດນີ້? ບໍ່ມີແຫຼະຄັບ ຢູ່ຖຽງນາແຫຼະຖ້າ. ນາກໍບໍ່ແມ່ນນາເຈົ້າຂອງຊ້ຳເນາະ. ນາກໍບໍ່ແມ່ນນາເຈົ້າຂອງ. ວ່າຊິຢູ່ຖຽງນາຖ້າກ່ອນ. ຖຽງນາຖ້າກ່ອນ. ຊັບສິນຊັບສົມບັດນີ້ ທຸກສິ່ງທຸກຢ່າງເຮົາໂຮມມາໃສ່ເຮືອນນີ້ເບິດເນາະ ແມ່ນບໍ່? ເບິດ ບໍ່ເຫຼືອຫຍັງ. ໂຮມມາໃສ່ຢູ່ນີ້ບໍ່ເຫຼືອ ສິ່ງທຸກຢ່າງເອົາມາໂຮມໃສ່ນີ້ ບັດໄຟບັດໄໝ້ເບິດ ໄຟບັດໄໝ້ເບິດ. ມີຮອດອັນນີ້ ອັນນີ້ເຄື່ອງປັ່ນມັນບໍ່? ເຄື່ອງປັ່ນມັນລະ ເນາະ. ຂອງລຸງກໍເຄື່ອງໜຶ່ງ ອັນເພິ່ນເອົາມາຝາກໄວ້. ໂອ້ ມາຝາກໄວ້ບັດແຮງ ແຮງໄຟໄໝ້ຊ້ຳເນາະ. ມີໂທລະທັດແດ່. ໂທລະທັດ ຕູ້ເຢັນ ພັດລົມ ຕູ້ເຢັນ ພັດລົມ. ພີ່ນ້ອງເອີຍເນາະ ບໍ່ເຫຼືອຫຍັງສັກຢ່າງເລີຍດີເດ້. ເຂົ້ານ້ຳຈ້ຳ ແລ້ວຫຳເອີຍ ສາດໝອນ ຜ້າຫົ່ມແຜ່ປົກຫັ້ນແຫຼະ ເຂົ້ານ້ຳຊ້ຳປາ ເສື້ອສາດຫັ້ນແຫຼະ. ສັງກະສຸງສັງກະສີ ໂອ້ ໄໝ້ເບິດເລີຍເນາະ ບໍ່ເຫຼືອຫຍັງຈັກຢ່າງ ເຄື່ອງຂອງໃຊ້ເຮົາບໍ່ມີເລີຍເນາະ. ບໍ່ມີເລີຍ ແລ້ວບາດນີ້ ຢູ່ນາກໍສ່ວນໜຶ່ງພີ່ນ້ອງເອີຍເນາະ ແຕ່ວ່າ ນາກໍພໍເອົາໄປເຖິງເດ ຜູ້ລະສອງສາມຊຸດຫັ້ນແຫຼະ. ມານະບໍ່ເຫັນຫຍັງເລີຍ ມານະ ບໍ່ເຫັນຫຍັງເລີຍ ມາບໍ່ທັນຊ່ຳນັ້ນ ໄໝ້ເບິດກ່ອນເນາະ. ມັນໄໝ້ເບິດກ່ອນ. ຊິໄດ້ອັນຕະລາຍເດ້ພີ່ນ້ອງເອີຍ ໜຶ່ງຄື ບໍ່ຂໍອະນຸຍາດນຳ ໃຜກໍບໍ່ຢາກໃຫ້ເກີດ ແຕ່ວ່າຄືຊ່ວງນີ້ມັນເປັນຊ່ວງທີ່ເຂົາເຈົ້າຢູ່ໄຮ່ຢູ່ນາເນາະ ດຳໄຮ່ດຳນາ ບໍ່ມີຄົນຢູ່ ມັນເກີດໄຟຟ້າລັດວົງຈອນ ກະບາງບ່ອນກະ ລາງເທື່ອລາງທີກະ ມັນເປັນຫັ້ນເປັນນີ້ ຜູ້ບາດເຮົາຢູ່ເຮືອນນະ ມັນຕຶ້ມໆຕັ້ມໆ ເຮົາບັດເອົາທັນໄດ໋. ນີ້ບັດເຮົາບັດບໍ່ມີຄົນຢູ່ ທາງຊິໄໝ້ເນາະ ເນາະ ກິນເຂົ້າໄດ້ໃສລະຮະ? ແລ້ວ ມື້ຄືນນີ້ນອນໃສຊະມື້ຄືນ? ນອນບ້ານນາ. ນອນຢູ່ບ້ານນາ. ນອນຢູ່ນາ ນອນຢູ່ນາ. ເຂົ້າມາມື້ເຊົ້ານີ້. ບໍ່ໄດ້ກະບໍ່ວ່າກັນບໍ່ຕິເນາະ ແຕ່ເອົາຈິງໆ ກໍທາງຊາວບ້ານເພິ່ນເນາະ ແນະນຳມາເນາະ ຂໍຄວາມຊ່ວຍເຫຼືອແດ່ເດີ ບໍ່ຈິດເດີ ວ່າຊັ້ນ ເລັກໆນ້ອຍໆກໍເອົາ ວ່າຊັ້ນ ພໍໄດ້ ບໍ່ໄດ້ຊື້ສັງກະສີຊື້ໄມ້ຫັ້ນແຫຼະລະເອີຍ ບໍ່ໄດ້ມາເຮັດຕູບເຮັດຫຍັງຢູ່ຫັ້ນແຫຼະ. ແຕ່ວ່າໃນຄວາມເປັນຈິງນີ້ ຢາກເຮັດຕູບກໍຕູບຢູ່ນີ້ເນາະ ພໍໄດ້ຊົນເນາະ. ພໍໄດ້ຊົນລະ ຫຼັງບໍ່ໃຫຍ່ກໍພໍໄດ້ຊົນ. ອັນນີ້ນະ ພີ່ນ້ອງເນາະ ເອື້ອຍຫຍັງກໍລືມໄປກິນ ນາງ ເອື້ອຍນາງເນາະ ລູກກໍລູກຍັງບໍ່ທັນໃຫຍ່ຊ້ຳນະ ເນາະ 13 14 ປີ. ລູກກໍຍັງບໍ່ໃຫຍ່ ລູກກໍຍັງບໍ່ທັນໃຫຍ່ 13 14 ປີ. ໂອ້ 34 10 ປີ. ມີລູກສີ່ຄົນບໍ່? ມີລູກສີ່ຄົນ. ໄລຟ໌ສົດ ຖ່າຍທອດສົດບໍ່ໄດ້ AI ຍັງຄືລະງັບໄວ້ຢູ່. ໂອ້ ວັນທີ 31. ເປັນຈັ່ງໃດ ເປັນຈັ່ງໃດຄືໃຫ້ມັນລະງັບ? ໂອ້ຍ ມັນຫຼິ້ນບໍ່ເປັນແນວນີ້ແຫຼະ ໄປເຂົ້າເອງ ໄປເຮັດເອງນີ້ແຫຼະ ໄປສະແກນບັດປະຊາຊົນເຂົ້າໄປ ໂອ້ຍ ມັນເຮັດ ລະງັບຕິ. ໂອ້ຍເນາະ ອັນນີ້ບັດເອົາລົງ YouTube ເລີຍອັນນີ້ເນາະ. YouTube ມັນ ຊ່ອງ YouTube ນັ້ນໄປສະຫວັນແລ້ວວ່າ ຊ່ອງ YouTube ນັ້ນວ່າມັນອັນນັ້ນ ມັນຫຼາຍ ມັນແມ່ນຫຍັງ ມັນແບບວ່າມັນເຂົ້າມາໃຫ້ຂ້ອຍຕັ້ງຄ່າເດ້ ຕັ້ງຄ່າຂ້ອຍຕັ້ງບໍ່ເປັນ ແລ້ວໄປຫາອັນໝໍອັນສະຫວັນນະເຂດ ຕັ້ງໃຫ້ ວ່າເຈົ້າຕັ້ງເປັນບໍ່ ເຈົ້າເຮັດເປັນບໍ່ ຂ້ອຍລືມລະຫັດ. ເບິດແລ້ວ ເປັນ ລືມເນາະ. ເປັນ ມັນວ່າ ເອົາລະຫັດມາຄືນໄດ້ ຟາດໃສ່ຈ້ອຍເທົ່າຄູ່ມື້ນີ້ ມັນກໍເປັນຄືກັນ. ຜູ້ຕິດຕາມເທົ່າໃດແລ້ວ YouTube ນະ? ໂອ້ ຫຼາຍແລ້ວ YouTube ມັນຈົນນັ້ນແລ້ວເນາະ ຊຸມເຈົ້າຢູ່ໃສ? ຢູ່ນີ້ເດ້ ຢູ່ບ້ານໂຄກນີ້. ບ້ານໂຄກໃຫຍ່. ແມ່ນ. ຊຸມບ່າວຕຽງ ບ່າວຕາງ ມີຫຍັງຄົບເບິດເລີຍຕອນນີ້ ຢູ່ນຳກັນເບິດ ແຕ່ວ່າກູ້ຄືນບໍ່ໄດ້. ກູ້ບໍ່ໄດ້ເນາະ ບໍ່ແມ່ນໄປໃຫ້ຄົນທີ່ເຂົາເຈົ້າອັນນັ້ນບໍ່? ສ້າງໂທລະສັບໂດຍສະເພາະ. ໂອ້ຍ ເຈົ້າຈະໄປໃຫ້ເຂົາເຈົ້າເນາະ. ເອົ້າ ບໍ່ໃຫ້ຢູ່ນີ້ນະ ເພາະວ່າເຮັດເປັນເນາະ ລືມລະຫັດກໍເອົາຄືນມາໄດ້. ມັນບໍ່ໄດ້ເດ້ ທີ່ຊ່ອງເຮົາມັນໄດ້ເງິນແຫຼະ ເຮົາໄປໃຫ້ເຂົາເຈົ້າເຮັດ ເຂົາເອົາໄປເລີຍ. ຍັງບໍ່ທັນໄດ້ເງິນ ກຳລັງມັນໃຫ້ຕັ້ງຄ່າ. ໂອ້ຍເນາະ. ແຕ່ຜູ້ດີ ໂຊກດີຂະໜາດຍັງວ່າ ນີ້ມັນບໍ່ໄດ້ຕັ້ງຄ່າຫຼາຍບາດ. ເອົາ ເຮັດຈັ່ງໃດຊັ້ນ ສູ້ໆແລ້ວເນາະ ມາກໍໄດ້ແຕ່ມາເບິ່ງນີ້ແຫຼະພີ່ນ້ອງເອີຍເນາະ. ບ່າວຫຍັງ? ອັນນີ້ບ່າວຈິດ ອຸທຸມພອນເນາະ ບ່າວຈິດ ອຸທຸມພອນ. ບ່າວຈິດ ອຸທຸມພອນ. ແມ່ນ ລອງຂຽນເຂົ້າໄປໃນ YouTube ກໍເຫັນນັ້ນດອກເນາະ. ທັງສະເພາະເພິ່ນເນາະ ຜູ້ກຳລັງເກັບກຳລັງນັ້ນຢູ່ເນາະ ເບິ່ງຊະເບິ່ງ ດຽວໄປຖ່າຍເບິ່ງກ່ອນ. FC ບ່າວຫຍັງກໍ ບ່າວຈິດເນາະ ບ່າວຈິດ ອຸທຸມພອນ. ບ່າວຈິດ ອຸທຸມພອນ ກັບມືກ້ອງເພິ່ນມາພ້ອມ. ໂອ້ ມາກັບຜູ້ສາວ ສາວນ້ອຍ. ມາກັບຜູ້ສາວ ເນາະ ມາພໍ້ກັນມື້ນີ້ ຫາກະຊິພໍ້ກັນມື້ນີ້ແຫຼະ. ແມ່ນໆ ເພາະວ່າກໍໄດ້ຍິນເຂົາເຈົ້າແນະນຳມາແຫຼະ ແຕ່ວ່າພໍມາເບິ່ງກໍໄດ້ແຕ່ເບິ່ງ. ກໍແມ່ນ ໄດ້ໃຫ້ກຳລັງໃຈຫັ້ນແຫຼະ ເຮັດໄດ້ຊະ ກຳລັງໃຈເຊິ່ງກັນແລະກັນ. ແມ່ນ. ຊິເຮັດຈັ່ງໃດເນາະ ມີຫຍັງກໍມີຕັ້ງແຕ່ຊ່ວຍກັນໄດ້ກໍຄົນລະໄມ້ລະມື ແລ້ວແຕ່ເນາະ. ບໍ່ມີຫຍັງແບບໃຊ້ໄດ້ເລີຍນີ້ເນາະ. ບໍ່ມີ. ບໍ່ເຫຼືອຫຍັງເລີຍ ບໍ່ເຫຼືອຫຍັງເລີຍ. ບໍ່ເຫຼືອແລ້ວ. ຄືທີ່ນ້ອງເຫັນນີ້. ບໍ່ມີສິ່ງຫຍັງໃຊ້ໄດ້ຈັກຢ່າງເນາະ. ແຕ່ວ່າທີ່ນີ້ເປັນທີ່ຂອງເຮົາເນາະ ແມ່ນບໍ່? ໃຈຈາກພີ່ຈາກນ້ອງ ທີ່ຂອງແມ່ໃຫຍ່ ທີ່ຂອງແມ່ໃຫຍ່ ບໍ່ແມ່ນທີ່ຂອງເຈົ້າຫຼືບໍ່? ບໍ່ ບໍ່ແມ່ນ. ມີຫຍັງ ຍັງເປັນທີ່ມູນຢູ່ເນາະ. ແລ້ວແຕ່ ແຕ່ວ່າເພິ່ນແບ່ງໃຫ້ເຈົ້າເບິດເລີຍບໍ່ ຫຼືວ່າ ບໍ່ວ່າກັນ ຍັງລະ ເພິ່ນຍັງບໍ່ໄດ້ແບ່ງ ເພິ່ນໃຫ້ຢູ່ ລູກບໍ່ມີລະເພິ່ນໃຫ້ຢູ່ 20 ພັນກີບກໍບໍ່ວ່າກັນ ແລ້ວແຕ່ ລູກບໍ່ມີເພິ່ນໃຫ້ຢູ່ ຢູ່ໃກ້ຢູ່ໄກຢູ່ເໜືອ ຖ້າຫາກວ່າມີແລ້ວ ເຮົາຈະໄປເປັນທີ່ຂອງຕົວເອງກໍໄດ້ ແຕ່ເຫັນຄລິບນີ້ ເຫັນຄລິບນີ້ແລ້ວກໍ ແຕ່ວ່າເຮືອນນີ້ບໍ່ແມ່ນເຮືອນມູນເພິ່ນ ເອີ ເຮືອນສິງສົມສ້າງ ສິງສົມສ້າງກັບອັນນ່າຜົວເນາະ ຊິເອົາລົງໄວ້ກ້ອງໃຫ້. ມັນກະບໍ່ຈັກຄວາມເວົ້າເດ້ພີ່ນ້ອງເອີຍເນາະ ມັນກະແຄ້ນແຫຼະເນາະ ເຮັດຈັ່ງໃດຊະ ມັນເປັນສິ່ງທີ່ວ່າ ອັນນີ້ຫາເງິນເພື່ອຊິໄດ້ເຮືອນເກົ່າເພິ່ນນີ້ຈັກປີນີ້? ໂອ້ຍ ເທົ່າໃດປີເພິ່ນແຫຼະລະ ຢືມເງິນເພິ່ນກ່ອນ ໃຊ້ຍັງບໍ່ໝົດຊ້ຳ. ອັນນີ້ໄດ໋ ຫາເຮັດຫຍັງກໍ ປູກມັນປູກຫຍັງໄປນີ້ແຫຼະ ແບບຜ່ອນເນາະ ຜ່ອນເຮືອນ ໃຊ້ເຂົາເຈົ້າ ແມ່ຍ່າຊື້ໃຫ້ກ່ອນ. ໂອ້ ຍັງຫຼາຍບໍ່ ອັນເງິນທີ່ວ່າຍັງຄ້າງເພິ່ນ? ປະມານ 3-4 ລ້ານນີ້ແຫຼະ. ໂອ້ ຍັງບໍ່ຫຼາຍເນາະ. ໂອ້ ແຕ່ກໍຫຼາຍເດ້ສຳລັບເຮົາເນາະ. ຢູ່ ສຳລັບເຮົາຜູ້ບໍ່ມີເນາະ. ຕັ້ງແຕ່ 1000 ບາດກໍຍັງສົມຄວນແລ້ວສຳລັບເຮົາ. ແມ່ນ ເພື່ອຊິໄດ້ເຮືອນເນາະ. ຈັກປີແລ້ວກໍຜ່ອນເຮືອນນີ້? 3 ປີເລີຍລະ. 3 ປີແລ້ວເນາະ. ຫາກໍ 3 ປີ. ປີນີ້ໄດ້ສ່ຳນີ້ ປີນີ້ໄດ້ສ່ຳນີ້ເນາະ. ໄຟນີ້ວ່າສັງເກດເບິ່ງຕາມຄລິບ ແຕ່ວ່າເຮົາຍັງບໍ່ຈັກເຫດຜົນຂອງມັນ. ຂ້ອຍວ່າໄຟນີ້ ໃນນີ້ແຫຼະເນາະ ເບິ່ງ ມັນເກີດຢູ່ໃນກະດານມັນເອງ ແບບຢູ່ນາກອຍ ທົນເດີເນາະ ສູ້ ດຽວຫາ ເຂົາຈັ່ງເຫັນ. ແຕ່ວ່າທາງອັນນ່າ ນາກອຍນີ້ ບ້ານເພິ່ນຍັງບໍ່ໄດ້ວ່າຫຍັງເນາະ ແມ່ນບໍ່? ຍັງລະ ເພິ່ນປຶກສາກັນ ປຶກສາກັນເນາະ ເຮັດຈັ່ງໃດຫັ້ນນະພີ່ນ້ອງ. ທາງໃນບ້ານເພິ່ນກໍບໍ່ໄດ້ວ່າຫຍັງດອກເນາະ. ແຕ່ວ່າເຮົາກໍບໍ່ໄດ້ຢາກໃຫ້ມັນເປັນເນາະ. ອັນນີ້ນະຍັງເປັນທີ່ແບບໂລ່ງໄດ໋ນີ້ໄດ໋ເນາະ ບໍ່ໄດ້ຢູ່ໃກ້ ບໍ່ໄດ້ຢູ່ໃກ້ໝູ່ປານໃດ ບໍ່ໄດ້ຢູ່ໃກ້ໝູ່ເນາະ ຍັງຢູ່ຢຽບເຂດນອກຢູ່ພີ່ນ້ອງເອີຍເນາະ. ບາດນີ້ ອັນນີ້ຂ້ອຍກໍຢ້ານສາເຫດກ່ອນວ່າ ໂອ້ ທາງເມຍໄຮ່ນາຕາກ້າກໍບໍ່ມີເນາະ ປາເຮັດໄຮ່ນາເຈົ້າ. ອັນນີ້ຄືໄປເຮັດເອງນະບໍ່ ຫຼືວ່າໄປປັນ ບັດແລ້ວແລ້ວມັນໄດ້ມາແລ້ວປັນ? ແລ້ວກໍປັນໝູ່ລະ. ນັ້ນນະ ຍັງບໍ່ແມ່ນເຮົາອີກເບິດເນາະ. ຍັງບໍ່ໄດ້ແມ່ນຂອງເຮົາເບິດ. ຍັງບໍ່ແມ່ນຂອງເຮົາເບິດອີກ. ເຮົາໄດ້ເຮົາກໍມາໃຫ້ໝູ່ນຳ. ຈັກຊອບວ່າແຕ່ເຮັດແຕ່ລະປີ. ອັນນີ້ນະ ເພິ່ນກໍບໍ່ໄດ້ເວົ້າດອກ ເອື້ອຍຫາກໍເຮັດປີນີ້ນະ ເພິ່ນບໍ່ເຮັດ ແລ້ວເພິ່ນກໍຍັງບໍ່ໄດ້ເວົ້າວ່າຊິເອົານຳຈັກຊອບ ແລ້ວແຕ່ເຮົາ ເຮົາໄດ້ສ່ຳໃດນະ. ແຕ່ລະປີນີ້ເບິດບໍ່ເຂົ້າ? ເບິດຫັ້ນແຫຼະລະ ເບິດ ເທື່ອກໍບໍ່ກຸ້ມກິນແຫຼະ. ຄຳບໍ່ກຸ້ມເຮັດຈັ່ງໃດບັດນີ້? ຫາຊື້ແຫຼະ ຄຳ ຊື້ ຫາເງິນຊື້ໄປນຳ. ຫາເງິນຊື້ນຳເນາະ. ຫາເງິນຊື້ນຳ. ເຖິງແລ້ວຂ້ອຍກໍບໍ່ຈັກວ່າເຂົາເຂົ້າມາ ແລ້ວຂ້ອຍກໍຢູ່ເຮືອນ ໄປເຮັດວຽກຢູ່ເຮືອນ. ເອີ ເນາະ ເຫັນ ຊາວບ້ານເພິ່ນວ່າ ໂອ້ຍເນາະ ໂອ້ຍ ຄືບາບເດ້ ວ່າຊັ້ນ ອີ່ຕົນນີ້ບໍ່ຈິດເອີຍ ວ່າຊັ້ນ ມາເບິ່ງແດ່ ມາເບິ່ງແດ່ ວ່າຊັ້ນ ເຮັດຫຍັງບໍ່ໄດ້ແລ້ວ. ພໍດີວ່າເຈ້ ອັນນ່າ ທີ່ວ່າບໍ່ຈິດເອົາຊີ້ນໝູນຳແດ່ມື້ວານນີ້ ເພິ່ນຊ່ວຍເນາະ ເພິ່ນຊ່ວຍນຳແມ່ນບໍ່? ໂດຍ. ເພິ່ນຊ່ວຍນຳເຈ້ ມື້ວານ ເຈ້ແນະນຳມານຳແດ່ ລາວກໍຊ່ອຍຄືກັນພີ່ນ້ອງເອີຍເນາະ. ຂ້ອຍກໍເຫັນແລ້ວກໍບາບວ່າຊັ້ນນະ ໄດ້ແນະນຳເນາະ. ບໍ່ຈິດເອງກໍດຽວພາ FC ມາເບິ່ງກ່ອນພີ່ນ້ອງເອີຍເນາະ ມາເບິ່ງບ່ອນພັກບ່ອນເຊົາເພິ່ນ ແຕ່ວ່າປັດຈຸບັນນີ້ກໍບໍ່ມີຫຍັງເຫຼືອ ຢູ່ນາກໍໄດ້ແຕ່ສ່ຳນັ້ນເນາະ. ໄດ້ແຕ່ສ່ຳນັ້ນແຫຼະລະ. ສ່ຳນັ້ນ ຄຳວ່າປຸກນີ້ຕ້ອງປຸກບ່ອນໃໝ່ເດ້ ຄັນປຸກ ປຸກພຸ້ນແຫຼະ ປຸກແຖວພຸ້ນແຫຼະ. ປຸກບ່ອນເກົ່າບໍ່ໄດ້ເນາະ. ບໍ່ໄດ້ແລ້ວ. ຕ້ອງປຸກບ່ອນໃໝ່ເນາະ. ເອົາ ໃສ່ພີ່ນ້ອງເອີຍ ເອົາມີນະ ເບິ່ງ ເອົາເງິນໃຫ້ຫຼ້າ ພໍໄດ້ຊື້ຂອງກິນກ່ອນ. ກິນເຂົ້າກໍຊິແຊບຢູ່ບໍ່ຫຼ້ານີ້ ຮະ? ກິນເຂົ້າເລີຍເນາະຫຼ້າ. ກິນເຂົ້າຮອດບໍ່ຢາກເລີຍເດ້ນີ້ເນາະ. ຫາບໍ່ມີຮອດເງິນໃບໃຫຍ່ເດີ ບໍ່ຈິດເອງກໍໄດ້ ແສນໜຶ່ງພີ່ນ້ອງເນາະ ບໍ່ຈິດເອງກໍໄດ້ເນາະ ພໍໄດ້ໃຫ້ເພິ່ນຕິດຖົງຕິດໄທ ສົ່ງ ງເສື້ອກໍມີແຕ່ຊ່ຳນີ້ແຫຼະເນາະ. ໂອ້ຍເນາະ ເອົາອີ່ຫຼ້າ ເອົາລູກ ຈັບເງິນນຳອ້າຍ. ເອົາ ຈັບເອົາ ນີ້ຫຼົ່ນເດ້ນີ້. ເອົາ ຊິຫຼົ່ນ. ຂອບໃຈຫຼາຍໆ. ເອົາ ຝາກມ້ຽນ. ໂອເຄ ໂອເຄ ໄປຊະເນາະ ດຽວຊິຖາມໄຖ່ກັນເບິດທຸກຄົນກ່ອນເນາະ ໄປແຖວນີ້ແຫຼະ ສູ້ໆເດີ ເດີ ສູ້ໆ ສູ້ໆ ເຮັດໄດ້ຊະເນາະ. ອໍ ໂຕ ບໍ່ເຫຼືອຫຍັງອັນນີ້ເນາະ ພຸ້ນ ໄໝ້ໝົດເລີຍ ເຫຼືອແລ້ວ. ເບິ່ງຫັ້ນ ອັນນີ້ຫວຽດເດ້ນີ້ເນາະ ຕໍ່ໄປຊິເປັນຂອງຫວຽດເດ້ນີ້ຫວາ. ຫວຽດນີ້ບໍ່ຕີດອກເນາະ. ແມ່ພີ່ນ້ອງເອີຍ ອີ່ຫຍັງນີ້ນະ ຍັງມີໄຟຢູ່ລະວະ. ເຢັນແລ້ວນີ້ເນາະ. ຈັກບໍ່ ຈັກ ເພິ່ນວ່າໃຊ້ໄດ້ຢູ່ເດ້ນີ້ ໃຊ້ໄດ້ແຫຼະ. ບັດນີ້ໄຟມັນໄໝ້ບັດນີ້ ມັນຄືຫຍັງຮ້ອນແທ້ລະ. ໂຕນີ້ຍັງຄືເຖົ້າພໍ່ລາວເອົາໄຟມອດເນາະ ເອົານ້ຳມອດ ໄຟມອດຕິ ໄຟມອດວ່າຊັ້ນ. ໄໝ້ໝົດເລີຍເນາະ ພັດລົມ ຄວັນກຸ້ມໆ ບໍ່ເຫຼືອພີ່ນ້ອງເອີຍເນາະ. ເຫຼືອແຕ່ນີ້ ບໍ່ເຫຼືອຫຍັງສັກຢ່າງ. ພໍ່ຫຍັງກໍ ຮະ ຊື່ວ່າຈັ່ງໃດ ຊ່ອງ? ໂອ້ ຄຳແຄນແດນສະຫວັນ ຄຳແຄນແດນສະຫວັນ. ເບິ່ງໄດ້ຢູ່ໃສ? ເພຈຄຳແຄນແດນສະຫວັນນັ້ນແຫຼະ ແລ້ວກະເພຈຫັ້ນ ສະຫວັນພາເພີນ ເປັນເພຈ ຂໍຝາກຕົວຝາກເນື້ອໜ່ອຍເດີ. ເປັນພາສາໄທ ພາສາໄທ. ຢູ່ບ້ານນີ້ແມ່ນບໍ່? ແມ່ນ ຢູ່ນີ້ ໂດຍ ຢູ່ໃນບ້ານນີ້. ອັນນີ້ອີ່ຫຍັງນີ້ ເສົາເບາະນີ້? ເຮົາກໍໄດ້ເນາະ ໄດ້ ເຈົ້າຂຽນເຂົ້າມາ ຂ້ອຍຊິຮັບ. ເພາະວ່າຂ້ອຍຫັ້ນມັນ ຄວາມຈຳຂອງຂ້ອຍມັນດີໂພດ. ເວົ້າດຽວນີ້ຂ້ອຍກໍໄປແລ້ວ ໄປເລີຍຕິ ເນາະ ພີ່ນ້ອງເນາະ. ມື້ວານນີ້ຢູ່ໃນເຫດການເລີຍ ມື້ວານນີ້ຕິ? ແມ່ນ ຕັ້ງແຕ່ມັນເຂົ້າບໍ່ໄດ້ ຢູ່ກົ້ນລົດຮຸນໄດ ແລ້ວກໍບໍ່ຈັກແນວເຮັດ ແລ້ວກໍຢືນເບິ່ງເທົ່ານັ້ນແຫຼະເວີຍ. ບໍ່ຈັກ ຜູ້ທີ່ຢູ່ໃນເຫດການກະໄປເມືອແລ້ວພຸ້ນນະ ກັບພໍ່ບ້ານແດ່. ພໍ່ບ້ານກະຂອງເຮັດງານຢູ່ນີ້ເດ້. ໂອ້ ພໍ່ບ້ານເພິ່ນເຮັດງານຢູ່ໃນນີ້ ກະແລ່ນມາໃສ່ກັນ ແຕ່ວ່າເຮັດຫຍັງບໍ່ໄດ້ ໄດ້ແຕ່ເບິ່ງເນາະ ໄດ້ແຕ່ເບິ່ງ ໄດ້ແຕ່ເບິ່ງ. ຊ່ວຍເຫຼືອກັນບໍ່ໄດ້ ຢ້ານພີ່ນ້ອງເອີຍ ໄຟນີ້ເນາະ ມັນທຳມະດາ ໂຍ ໄຟ ຟັງຄັກໆເດ້ ໄໝ້ເບິດທຸກຢ່າງເນາະ ທຸກຢ່າງ ຄືພີ່ນ້ອງເຫັນນັ້ນແຫຼະ ທຸກຢ່າງເລີຍ ບໍ່ມີຫຍັງ. ມີແຕ່ວ່າພີ່ນ້ອງຜູ້ໃດມີໃຈໃສສັດທາ ກະນີ້ເຈົ້າຂອງເພິ່ນເລີຍ. ແມ່ນ ບໍ່ມີຫຍັງ ແລ້ວແຕ່ພີ່ນ້ອງມີນ້ຳໃຈເດີ ນັບຕັ້ງແຕ່ເຂົ້າກະປູໜຶ່ງປ໋ອງໜຶ່ງກະວ່າກັນໄປ ແລ້ວແຕ່ຜູ້ມີນ້ຳໃຈ. ໂອ້ ຜູ້ເພິ່ນໄໝ້ເບິດທຸກສິ່ງທຸກຢ່າງນີ້ ໄດ້ຊ່ຳນີ້ກະດີໃຈເດ້. ດີໃຈ ຈັກຊິເຮັດແນວໃດແລ້ວ ບໍ່ດີມັນກະ ມັນເບິດແລ້ວເດ້. ກັບພີ່ນ້ອງຄິດເບິ່ງເອົາວ່າເປັນແນວໃດ. ເຫຼືອແຕ່ຂີ້ເຖົ້າກັບ ຄັນວ່າຖ່ານກໍຊິໃຊ້ໄດ້ກໍໃຊ້ບໍ່ໄດ້ ເຫຼືອແຕ່ຂີ້ເຖົ້າ ຂີ້ເຖົ້າໃຊ້ໄດ້ບໍ່? ເວົ້າຈັ່ງໜຶ່ງກໍໃຊ້ໄດ້ຢູ່ເດ້ພີ່ນ້ອງ ໃຊ້ບໍ່ໄດ້ແບບເອົາກະສອບມາຫຸບເອົາແລ້ວໄປໃສ່ຕົ້ນໄມ້ເດີ. ຕົ້ນມະຂາມ ມະຂາມສົ້ມຊິມາເປັນມະຂາມກາງໃນບາດນີ້ ເນາະ ນີ້ ວິທີຂອງມັນໃຊ້ໄດ້ເທົ່ານັ້ນແຫຼະພີ່ນ້ອງ ໄດ້ຜົນປະໂຫຍດ. ແມ່ນຢູ່ເນາະ ເສົາບໍ່ອັນນີ້ນະ? ເສົາບໍ່? ເສົາເຮືອນ ເສົາບໍ່ນີ້? ບໍ່ແມ່ນໂຕນີ້ ບໍ່ແມ່ນ ບໍ່ແມ່ນເສົາ ແຕ່ວ່າເພິ່ນຊິເອົາມາເຮັດເສົາ ເຮັດແບບຊິເອົາເກາະອອກມາໃໝ່ເດ້. ຕັ້ງແຕ່ຫາເກາະເນາະ ຫາກໍໄດ້ເສົາດຽວ ເພາະວ່າເພິ່ນເອົາມາແບບນີ້ເດ້. ໂອ້ ຍັງບໍ່ທັນໄດ້ປາດອອກແບບນີ້ເນາະ. ບໍ່ແລ້ວ ບໍ່ປາດແລ້ວ ຊິເອົາໂມດນີ້ເດ້ ຕັ້ງຊິແບບໂຊໄດ້ບໍ່? ເອົາແບບນີ້ເລີຍເດ້. ແຕ່ວ່າຊອກມາໃໝ່ໃຫ້ມັນໄດ້ແບບນີ້ ແຕ່ມັນບໍ່ໄດ້ ກໍເອົາມາລໍໝູ່ມັນໄວ້ກ່ອນ. ພໍດີໃໝ່ກ່ອນເນາະ ບໍ່ລໍແລ້ວວ່າຊັ້ນ. ບໍ່ລໍແລ້ວ ເພິ່ນບໍ່ລໍໃຫ້. ໄປຊັ້ນພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ. ຂໍຝາກເນື້ອຝາກຕົວໜ່ອຍເດີ. ເອົາ ຄືຊິປະມານນີ້ ຢູ່ເພຈ ຢູ່ເພຈກັບເຟສບຸກທຳມະດາ. ເພາະວ່າຢູທູບຫັ້ນຍັງ ເພາະວ່າມີແຕ່ອັນດຽວນີ້ ເລີຍກະຕັ້ງບໍ່ໄດ້ ເພາະວ່າມັນຫຼາຍໂພດເດ້. ເຄື່ອງກໍເຄື່ອງນ້ອຍແດ່ກໍມັນ ບັດນີ້ຕັດຕໍ່ອີກກໍໜັກ ມັນໜັກໂຕຕັດຕໍ່ພຸ້ນ ບໍ່ແມ່ນ. ຖືວ່າເກັ່ງເດ້. ຮະ? ເກັ່ງຢູ່ ເຮັດໄດ້. ກໍບໍ່ໄດ້ເກັ່ງປານໃດ ເອົາຄົນຜູ້ດຽວມາຈັບມືກັນກໍໄດ້ຢູ່ໜ້ອຍໜຶ່ງ. ໄປຊະພີ່ນ້ອງເອີຍເນາະ ບາຍບາຍ. ໂອເຄ ໂອເຄ ໂດຍ ໂດຍ ຂອບໃຈ ຂອບໃຈ. ໄປ ພີ່ນ້ອງເອີຍ ເອົາ ຄືຊິປະມານນີ້ເດີ ເດີ ພີ່ນ້ອງເດີເນາະ. ມື້ນີ້ກະບໍ່ຈິດເອງກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ໄຟຍັງມີຢູ່ ໄຟຍັງມີຢູ່ ຄືຕັ້ງໃຈໄດ້ພີ່ນ້ອງເນາະ ຍັງນາກໍຍັງດຳບໍ່ໄດ້ແລ້ວ ບໍ່ຈິດເອງກໍໄດ້ ແຕ່ພຽງແຕ່ວ່າເຫັນທາງຊາວບ້ານແດ່ ແລ້ວກໍເຈ້ເພິ່ນແນະນຳມາແດ່ ວ່າໄປເບິ່ງແດ່ເດີ ບໍ່ຈິດເດີເນາະ ໃນເລື່ອງເຮືອນຊານດອນແປ້ນເພິ່ນ ໃນເລື່ອງຄວາມທຸກຄວາມຍາກນີ້ກະ ມັນກະອີກລະດັບໜຶ່ງເນາະ. ແມ່ນ. ກໍຖືວ່າໄຟໄໝ້ເຮືອນເທື່ອໜຶ່ງນີ້ ປາດໂທ້ ອັນຕະລາຍ ບໍ່ເຫຼືອຫຍັງຈັກຢ່າງ ສິ່ງຂອງຕ່າງໆທີ່ວ່າຫາໄດ້ເນາະ ມາໂຮມໄວ້ຢູ່ເຮືອນ ບັດນີ້ໄຟໄໝ້ເບິດແລ້ວກະ ໂອ້ຍ ບໍ່ເຫຼືອຫຍັງແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າຄັນວ່າປຸກກໍຊິປຸກກະຕ໊ອບນອນຢູ່ແຖວນີ້ແຫຼະ ວ່າຊັ້ນຫັ້ນນະ. ມີແຕ່ວ່ານີ້ກໍຍັງບໍ່ທັນໄດ້ເບິດຊ້ຳນາ ໄຟໄໝ້ເຮືອນກ່ອນເນາະ ໜີ້ເຮືອນກໍໄດ້ 3-4 ລ້ານ ໜັກໜ່ວງຢູ່ເດ້ພີ່ນ້ອງເອີຍເນາະ. ໄປຊັ້ນພຸ້ນແຫຼະ ດຽວບໍ່ຈິດເອງຊິເຂົ້າມາຫາເພິ່ນເນາະ ມື້ໜ້າມື້ໃນ ຫຼືວ່າຖ້າຫາກວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ບໍ່ຈິດເອງຊິໄດ້ເຂົ້າມາເດີພີ່ນ້ອງເດີເນາະ. ອີຫຍັງເນາະໃນກະສອບນະ? ເອີ ບັກມ່ວງ. ເອີ ມ່ວງຕິ. ໄປຊັ້ນພີ່ນ້ອງເນາະ ສຳລັບຄລິບນີ້ເນາະ ຖ້າຫາກວ່າພໍ່ແມ່ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ ຢາກຈະຊ່ວຍເຫຼືອເພິ່ນອີຫຍັງກໍແລ້ວແຕ່ ເຂົ້ານ້ຳຊ້ຳປາ ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ສາມາດເນາະ ໃຫ້ທາງບໍ່ຈິດເອງເນາະ ເປັນສະພານບຸນໄດ້ເນາະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ ເນາະ.